ສະບາຍດີ, ມື້ນີ້ຈະມາອະທິບາຍເລື່ອງອັນຊ່າງທີ່ມາຕັດຜົມ ຫຼືວ່າມາເປັນຊ່າງຢູ່ໃນອັນອິນສະບາຍເນາະ, insabai.com ນີ້ແມ່ນມີຂໍ້ດີແນວໃດ ແລ້ວກະຂໍ້ສະດວກທີ່ຈະໄດ້ຮັບໃນການທີ່ເຮົາມາເປັນຊ່າງໃນແອັບອິນສະບາຍນີ້ແມ່ນເຮົາຈະໄດ້ຫຍັງແດ່ເນາະ. ຄລິບນີ້ຈະເວົ້າເຈາະຈົງສະເພາະເປັນຊ່າງຕັດຜົມເລີຍເນາະ. ຄືຊ່າງຕັດຜົມນີ້ແມ່ນເຮົາທຽບໃສ່ການລົງທຶນໃນເຮົາເຮັດຮ້ານເນາະ, ເຮົາເຮັດຮ້ານແມ່ນຄ່ອນຂ້າງໃຊ້ທຶນຫຼາຍ, ແຕ່ຖ້າວ່າມາບໍລິການໃນແອັບຂອງອິນສະບາຍນີ້ ກໍຖືວ່າເຮົາຈະໃຊ້ທຶນຄ່ອນຂ້າງໜ້ອຍເນາະ. ເຊັ່ນວ່າ ຖ້າວ່າເຮົາເປັນຊ່າງແລ້ວ ເຮົາມາຊື້ອຸປະກອນທີ່ມາບໍລິການລູກຄ້າ ກໍຊິປະມານລ້ານໜຶ່ງ ຫຼືວ່າ 500,000 ເນາະ, ເຮົາສາມາດມາເປີດແອັກເຄົາໃນອິນສະບາຍໄດ້ແລ້ວ, ແລ້ວເຮົາກໍສາມາດມາບໍລິການໄດ້ເລີຍ. ອັນນີ້ຄືໃຊ້ຕົ້ນທຶນຄ່ອນຂ້າງໜ້ອຍ ແລ້ວກໍຄ່ອນຂ້າງຕ່ຳເນາະ. ແຕ່ຖ້າເຮົາໄປທຽບໃສ່ການລົງທຶນຢູ່ຮ້ານ ຫຼືວ່າເຮົາເຊົ່າຮ້ານ ຕົບແຕ່ງຮ້ານ ແລ້ວກໍຈຶ່ງມາບໍລິການລູກຄ້າ ແມ່ນຖືວ່າໃຊ້ທຶນຄ່ອນຂ້າງສູງ. ອັນນີ້ຄືວ່າຂໍ້ດີຢູ່ໃນອິນສະບາຍເນາະ. ສະນັ້ນທ່ານໃດທີ່ວ່າເປັນຊ່າງຕັດຜົມເນາະ, ອັນນີ້ສະເພາະຊ່າງຕັດຜົມເດີ, ທ່ານໃດທີ່ເປັນຊ່າງຕັດຜົມກໍຄືເປັນໂອກາດເລີຍເນາະ. ເຮົາທຽບໃສ່ວ່າເຮົາເຊົ່າຮ້ານນີ້ ປີໜຶ່ງນີ້ກໍແຕ່ຫຼັກແສນບາດເນາະ, ຖ້າຢູ່ນະຄອນຫຼວງນີ້ນະ, ຢູ່ນະຄອນຫຼວງນີ້ແມ່ນແຕ່ຫຼັກແສນບາດ. ແຕ່ຖ້າວ່າມາບໍລິການໃນແອັບອິນສະບາຍນີ້ແມ່ນຫຼັກລ້ານກີບເນາະ, ເອົາງ່າຍໆເນາະ. ສະນັ້ນຕົວເລກມັນຄ່ອນຂ້າງທີ່ຈະຫ່າງເນາະ, ຄ່ອນຂ້າງທີ່ຈະຫ່າງ. ຂ້າພະເຈົ້າຄິດວ່າຖ້າທ່ານທີ່ວ່າເຄີຍມີຮ້ານຕັດຜົມແລ້ວເນາະ ທີ່ບໍ່ຄ່ອຍມີລູກຄ້າ ກໍລອງມາເປີດໃຈ ເປີດແອັກເຄົາ ຫຼືວ່າບັນຊີຢູ່ໃນອິນສະບາຍເບິ່ງວ່າເຮົາຈະມີລູກຄ້າເພີ່ມຂຶ້ນບໍ່ເນາະ. ອັນນີ້ອັນທີໜຶ່ງ. ອັນທີສອງ ຖ້າທ່ານໃດທີ່ວ່າເປັນນັກຮຽນຈົບໃໝ່ກ່ຽວກັບເປັນຊ່າງຕັດຜົມນີ້ ແຕ່ຍັງບໍ່ກ້າທີ່ຈະລົງທຶນເຊົ່າຮ້ານ ກໍລອງມາສະໝັກຢູ່ໃນແອັບຂອງພວກເຮົາເນາະ, ລອງມາບໍລິການເບິ່ງວ່າເຮົາມີລູກຄ້າບໍ່ ແລ້ວກະສີມືເຮົາໄດ້ຮັບການຕອບສະໜອງຈາກລູກຄ້າໄດ້ບໍ່ເນາະ. ຖ້າເຮົາມາບໍລິການໃນແອັບອິນສະບາຍແລ້ວ ຫາກໄດ້ຜົນຕອບຮັບທີ່ດີ ເຮົາຈະລົງທຶນເຊົ່າຮ້ານ ເຮົາກໍຈຶ່ງລົງທຶນເປັນຂັ້ນຕໍ່ໄປ. ອັນນີ້ເປັນບົດພິສູດ ຫຼືວ່າເປັນການທົດລອງໜຶ່ງທີ່ເຮັດໃຫ້ເຮົາເສຍທຶນຄ່ອນຂ້າງໜ້ອຍເນາະ. ແລະ ແອັບອິນສະບາຍຂອງພວກເຮົານີ້ ຈຸດປະສົງທີ່ເຮົາຈະເນັ້ນໃຫ້ຊ່າງຕັດຜົມນີ້ກໍຄືວ່າ ເຮົາຈະພັດທະນາຈຸດນີ້ເປັນພິເສດເລີຍເນາະ, ເປັນພິເສດເລີຍ. ຈຸດອື່ນເຮົາພັດທະນາບໍ່? ພັດທະນາເຊັ່ນກັນເນາະ, ແຕ່ວ່າສຳລັບຊ່າງຕັດຜົມນີ້ແມ່ນຄ່ອນຂ້າງງ່າຍເນາະ, ເພາະວ່າການກຳນົດລາຄາມັນກໍຕາຍໂຕ. ເຊັ່ນວ່າຜູ້ໃຫຍ່ນີ້ເຮົາເກັບ 100,000 ຫຼືວ່າ 50,000 ມັນກໍຕາຍໂຕເລີຍ. ເດັກນ້ອຍນີ້ 30,000 ມັນກໍຕາຍໂຕເລີຍ. ອັນນີ້ເປັນຂໍ້ດີຂອງຊ່າງຕັດຜົມເນາະ, ລາຄາເຂົາເອີ້ນວ່າລາຄາຄ່ອນຂ້າງຕາຍໂຕ. ສະນັ້ນ ແອັບຂອງພວກເຮົາກໍຈະກຳນົດໄດ້ງ່າຍຂຶ້ນ. ບັນດາອອບຊັນ ຫຼືວ່າບັນດາອັນໂຄດທີ່ເຮົາຂຽນຂຶ້ນມາຈູນ ມັນກໍງ່າຍຂຶ້ນເນາະ. ສະນັ້ນຈະເປັນຂໍ້ດີສຳລັບຊ່າງເນາະ. ຖ້າຜູ້ໃດທີ່ເປັນຊ່າງແລ້ວ ຂໍເຊີນຊວນເຂົ້າມາລົງທະບຽນ ແລ້ວກໍມາບໍລິການໃນແອັບຂອງອິນສະບາຍໄດ້ເລີຍເນາະ. ແລ້ວພິເສດໂຕໜຶ່ງເນາະ, ຖ້າຜູ້ໃດມີຮ້ານແລ້ວ ມີພະນັກງານຈຳນວນຫຼາຍ ແຕ່ວ່າຢາກໃຫ້ອັນເຮົາໄດ້ຮັບຜົນປະໂຫຍດສູງສຸດຢູ່ໃນແອັບອິນສະບາຍ ກໍສາມາດເຂົ້າມາລົມທາງພວກຂ້າພະເຈົ້າໄດ້ເນາະ ຫຼືວ່າລົມທາງແອັດມິນໄດ້. ເຮົາຈະມີກໍລະນີພິເສດໃຫ້ສະເພາະຜູ້ທີ່ເປັນຮ້ານເນາະ ຫຼືວ່າເຮົາເອີ້ນວ່າເປັນຫົວໜ່ວຍທຸລະກິດແລ້ວເນາະ, ເຮົາຈະມີຢູເຊີສະເພາະໃຫ້. ຄືຖ້າທ່ານເປັນຮ້ານ ຫຼືວ່າມີພະນັກງານຫຼາຍຄົນແລ້ວ ທ່ານພຽງແຕ່ເປີດໜຶ່ງຢູເຊີເນາະ, ແຕ່ສາມາດເພີ່ມພະນັກງານໄດ້ຈຳນວນຫຼາຍເຂົ້າໄປ ແລ້ວສາມາດບໍລິຫານໄດ້ເລີຍເນາະ. ອັນນີ້ກໍເປັນຂໍ້ດີອັນໜຶ່ງເນາະ, ເປັນຂໍ້ດີອັນໜຶ່ງທີ່ວ່າ ອັນການດີໄຊຂອງພວກເຮົານີ້ ເພື່ອມາຕອບໂຈດສະເພາະເຈາະຈົງເລີຍເນາະ. ອັນນີ້ຄືເປັນຂໍ້ດີສຳລັບຊ່າງ. ໂອເຄ, ຖ້າວ່າຜູ້ໃດທີ່ສົນໃຈເນາະ, ຫາກບໍ່ເຂົ້າໃຈຂໍ້ມູນລາຍລະອຽດໃດ ກໍສາມາດຕິດຕໍ່ທາງຂ້າພະເຈົ້າໄດ້ເລີຍເນາະ. ຂ້າພະເຈົ້າພ້ອມຈະຊີ້ແຈງ ຫຼືທີມງານທາງອິນສະບາຍເນາະ, ພວກເຮົາພ້ອມຊີ້ແຈງ ແລ້ວກໍນຳທຸລະກິດທ່ານໃຫ້ປະສົບຜົນສຳເລັດຕາມທີ່ທ່ານຕ້ອງການເນາະ. ຂໍຂອບໃຈ.